一刻也不能分割。无论我走到哪里，都留出一首赞歌。我歌唱每一座高山，我歌唱每一条河，裊裊炊烟，小小村落，路上也道着。 ສຳລັບ ສປປ ລາວ ຂອງພວກເຮົາກັບ ສປ ຈີນ ນັບແຕ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບການສ້າງຕັ້ງຂຶ້ນ, ພວກເຮົາກໍໄດ້ສ້າງສາຍພົວພັນມິດຕະພາບອັນດີງາມກັບ ສປ ຈີນ. ການຮ່ວມມືຂອງສອງພັກສອງລັດ ແລະ ປະຊາຊົນສອງຊາດ ກໍມີບາດກ້າວ ແລະ ມີຜົນສຳເລັດໃນຫຼາຍດ້ານເນາະ. ມາຮອດປັດຈຸບັນນີ້ ບັນດານັກທຸລະກິດ, ນັກລົງທຶນ, ຜູ້ປະກອບການທີ່ດຳລົງຊີວິດຢູ່ເຂດເສດຖະກິດພິເສດສາມຫຼ່ຽມຄຳຂອງພວກເຮົາ, ໂດຍສະເພາະແມ່ນອ້າຍນ້ອງຈີນ ກໍມີຈຳນວນຫຼາຍ. ສະນັ້ນ ການຈັດງານສະເຫຼີມສະຫຼອງວັນຊາດຄັ້ງນີ້ ກໍເປັນການສະແດງເຖິງຄວາມເຄົາລົບ, ຄວາມນັບຖືມາຍັງຄວາມສາມັກຄີຮັກແພງ ແລະ ກະການພົວພັນຮ່ວມມືຂອງສອງພັກສອງລັດ ໃຫ້ມີຜົນສຳເລັດອັນຍິ່ງໆຂຶ້ນ, ເປັນການລະນຶກເຖິງຄຸນງາມຄວາມດີ ບັນພະບຸລຸດ ນັກຮົບນິລະນາມ ຜູ້ທີ່ໄດ້ເສຍສະຫຼະເພື່ອປະເທດຊາດເນາະ, ກະດັ່ງປະເທດ ສປປ ລາວ ຂອງພວກເຮົາ ໃນວັນທີ 2 ທັນວາທີ່ຈະມາເຖິງນີ້ ກໍຈະໄດ້ສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ເຊິ່ງພວກເຮົາກໍຈະໄດ້ມີການກະກຽມຂັ້ນເຂດ ຂັ້ນແຂວງ ກໍຄື ຄ້າຍຄືກັບອ້າຍນ້ອງ ສປ ຈີນ ທີ່ໄດ້ຈັດງານໃນມື້ນີ້.